ອັນນີ້ແຫຼະມື້ລະ ບາງມື້ເຂົາເຈົ້າຂາຍມື້ລະ 6 ລ້ານກໍມີ ມື້ລະ 12 ລ້ານ ເວລາມັນແຫ້ງນັ້ນນະທຸກຄົນ ເຂົາເຈົ້າຕາກໄວ້ກ່ອນ. ໂອ້ໂຫ ເປັນສິນຄ້າໃນໝູ່ບ້ານເຮົານະ. ນີ້ພາບບັນຍາກາດໃນຍາມເຢັນໆນະ ຕອນນີ້ນະ. ໂອ້ໂຫ ນີ້ຈະເປັນທ່ອນເຂົາເຈົ້າຕັດນີ້ນະທຸກຄົນນະ ຢູ່ສວນເຮົາເອງໄດ໋ ເຮົາປູກນະ. ແທ້ຈິງໄມ້ອັນນີ້ເຂົາເຈົ້າປູກນະ ສັບພະຄຸນມັນເຍອະແຍະເລີຍ. ສົມພໍເຂົາເຈົ້າຊື້ແພງໆ ເວລາຂາຍມື້ລະ 6 ລ້ານ ຫຼືວ່າ 12 ລ້ານ ແລ້ວແຕ່. ໂອ້ໂຫ ແລ້ວກໍມີພໍ່ຄ້າເພິ່ນມາຊື້ໃນໝູ່ບ້ານເຮົາເລີຍ. ໂອ້ ທຸກຄົນ ນີ້ແຫຼະສິນຄ້າທີ່ວ່າມື້ລະ 6 ລ້ານ 6 ລ້ານຈິງໆນະທຸກຄົນ. ເປັນເປືອກໄມ້ນະ ແຕ່ວ່າເຂົາເຈົ້າເຮັດກໍບັກຍາກໆເດີ. ກ່ອນຊິແລ້ວນີ້ ບໍ່ແມ່ນງ່າຍເດ້ທຸກຄົນເນາະ. ນີ້ ຕ້ອງໄດ້ສັບເອົາຈັ່ງຊີ້ນະ. ໂອ້ໂຫ